ແລກກໍຄືໂທລະສັບນີ້. ຄວາມຝັນບ່າວພາງກໍຄືນີ້ແຫຼະ ພໍ່ແມ່ພີ່ນ້ອງ ໂກໂປ 13 ນີ້. ຂອບໃຈທາງຜູ້ໃຫຍ່ໃຈບຸນນະ ກໍຂໍໃຫ້ສຸຂະພາບເຂັ້ມແຂງ ເຮັດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ການງານການເງິນ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນແລງ. ມື້ເຊົ້ານີ້ນະ ບ່າວພາງໄປທຳງານກັບແມ່ນະ ຮັບຈ້າງຂູດຢາງບອງ ກະໄດ້ປະມານແສນປາຍແຫຼະ ແບບນີ້ແຫຼະ ຫາເງິນແຖວບ້ານກະບໍ່ໄດ້ນະ. ມື້ນີ້ກະຮູ້ສຶກວ່າມືສັ່ນວັນດີນະ. ກ່ອນອື່ນກະຕ້ອງຂອບໃຈທາງຜູ້ໃຫຍ່ໃຈບຸນນະ ກໍຂໍໃຫ້ສຸຂະພາບເຂັ້ມແຂງ ເຮັດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ການງານການເງິນກໍຂໍໃຫ້ໄດ້ຫຼາຍກວ່າເກົ່າເດີ ພໍ່ແມ່ພີ່ນ້ອງ. ໄປໃສມາໃສກໍຂໍໃຫ້ເດີນທາງປອດໄພ. ແຕ່ບ່າວພາງດຽວນີ້ນະ ຮູ້ສຶກວ່າດີໃຈ ແລ້ວກະພູມໃຈນະ. ດຽວນີ້ກະເຮັດ ເວົ້າຫຍັງຈົນບໍ່ອອກນະ ຮູ້ສຶກວ່າປົກກະຕິນະ ບ່າວພາງກະບໍ່ເຄີຍໃສ່ເຄື່ອງແພງແບບນີ້ ແຕ່ມື້ນີ້ນະ ບ່າວພາງເຫັນເຂົາເຈົ້າຊື້ມາໃຫ້ ກະຮູ້ສຶກວ່າຫຼູຫຼາແລ້ວສຳລັບບ່າວພາງນະ. ກ່ອນອື່ນກະບ່າວພາງກະຊິໃຫ້ພໍ່ແມ່ພີ່ນ້ອງໄປເບິ່ງນຳກັນວ່າມີຫຍັງແດ່ເຂົາເຈົ້າໃຫ້ນະ. ພໍດີເຄື່ອງນະ ບ່າວພາງແກະແລ້ວກັບອ້າຍຮຽງ ບ່າວພາງບໍ່ໄດ້ຖ່າຍ ມີແຕ່ອ້າຍຮຽງຖ່າຍຕອນບ່າວພາງແກະເຄື່ອງ. ດຽວນີ້ກະບ່າວພາງກະຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນອີກວ່າມີຫຍັງແດ່ ທາງຜູ້ໃຫຍ່ໃຈບຸນເພິ່ນຝາກເຄື່ອງມາໃຫ້ນະ. ແລ້ວກະມີເງິນແດ່ ເງິນກະ ເງິນໃຫ້ບ່າວພາງໄປຮັບເຄື່ອງ ແຕ່ບ່າວພາງບໍ່ໄດ້ໄປຮັບ ໃຫ້ອ້າຍຮຽງໄປຮັບເຄື່ອງນະ. ອ້າຍຮຽງກະເພິ່ນເອົາແຕ່ 100,000 ນະ ຄ່ານ້ຳມັນລົດເພິ່ນ. ດຽວນີ້ເງິນຍັງເຫຼືອ 805,000 ກີບນະ. ເອົ້າ ບ່າວພາງບໍ່ເວົ້າຫຼາຍ ໃຫ້ພໍ່ແມ່ພີ່ນ້ອງໄປເບິ່ງນຳກັນນີ້. ຕອນນີ້ດີໃຈແຮງ. ນີ້ ດັບແລກ ດັບແລກກໍຄືໂທລະສັບນີ້. ປ້າ ແມ່ພີ່ນ້ອງ ບໍ່ເຄີຍຈັບ ແລ້ວກໍບໍ່ເຄີຍໄດ້ ຫາກໍໄດ້ຈັບຄັ້ງແລກ ກໍໄດ້ຄັ້ງແລກນີ້ ຮູ້ສຶກວ່າດີໃຈແຮງ. ນີ້ ເບິ່ງກ້ອງກໍ ໂອ້ ໂອເຄຢູ່ ນີ້ ອໍ ກ້ອງໂອເຄຢູ່ ພໍ່ແມ່ພີ່ນ້ອງ ນີ້ ພໍໄດ້ຢູ່ ນີ້ກ້ອງ. ເບິ່ງໂທລະສັບ ບ່າວພາງຊິແກະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກ. ອ້າ ຮູ້ສຶກດີໃຈແຮງຕອນນີ້ນະ. ນີ້ ທາງໃນປະມານນີ້ ນີ້ ນີ້ຊື່ໂທລະສັບ. ອໍ ດີໃຈ. ເອົ້າ ຕົວແລກຄືໂທລະສັບ. ດຽວບ່າວພາງຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກ ມັນມີຫຍັງແດ່ບັດນີ້. ປໍ ບົນນີ້ກະມີນີ້ ມີສາຍສາກອີກໄດ໋. ປໍ ສາຍບໍ່ ເຂົາເຈົ້າສາກອີກ ມີ ເບິ່ງສາຍ ສາຍຜູ້ໃຫຍ່ ແລ້ວກໍມີ ມີຫົວອີກ. ປ້າ ຫົວກໍໜັກເດ້. ຄັ້ງແລກໃນຊີວິດເລີຍ ພໍ່ແມ່ພີ່ນ້ອງ ໃສ່ຄັ້ງແລກເລີຍ ເພື່ອ ໂອ້ຍ ຈົນອະທິບາຍບໍ່ອອກເລີຍຕອນນີ້. ບ່າວພາງຊິແກະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ຄືຊິແມ່ນຣີໂມດ ຣີໂມດໂກໂປ. ບ່າວພາງກໍຍັງບໍ່ຮູ້ ມີແຕ່ຖາມອ້າຍຮຽງ. ຕອນນີ້ນະ ອ້າຍຮຽງອອກປ່າແລ້ວ ເພິ່ນກໍໄດ້ ມີສາຍສາກ ແລ້ວກໍມີສາຍພ້ອມ. ຄັ້ງແລກ ພໍ່ແມ່ພີ່ນ້ອງເອີຍ ບໍ່ເຄີຍໄດ້ ແລ້ວກໍບໍ່ເຄີຍຈັບນະ. ໄປເບິ່ງຕໍ່ໄປ. ຕື່ນເຕັ້ນແຮງ ເລີຍແບບອະທິບາຍບໍ່ອອກເລີຍ. ມີສາຍເດ້ ສາຍຮູໃຫຍ່ ແລ້ວກໍມີບ່ອນ ເບິ່ງກ່ອນ ມີບ່ອນສາກແບັດອີກ ບ່ອນສາກແບັດໂກໂປກໍໃໝ່ໆ ເບິ່ງເອົາ ຍັງຫຼາຍຢູ່ ເຄື່ອງ ຍອມຮັບວ່າຫຼາຍອີ່ຫຼີ ຜູ້ໃຫຍ່ໃຈບຸນເພິ່ນຝາກມາ. ນີ້ ບ່າວພາງຍັງບໍ່ຮູ້ໃສ່ເລີຍນີ້. ອໍ ຮູ້ສຶກວ່າງາມເດ້ ງາມ ແລ້ວກໍມີຫຍັງແດ່ບ່ອນນີ້? ມີອຸປະກອນໂກໂປຫຼາຍຢ່າງຢູ່. ໂຕນີ້ມັນມີແນວ ແນວຜ້າອັດບ່ອນແບັດນະ ຖືວ່າງາມຢູ່. ດຽວບ່າວພາງຊິແກະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ອັນນີ້ຍັງຫຼາຍຢູ່ເດ້ ຊິແກະນີ້ ມັນມີຫຍັງແດ່ນະ? ບ່າວພາງວ່າເຄື່ອງທີ່ຜູ້ໃຫຍ່ໃຈບຸນຝາກມານະ ປີນີ້ຄືຊິໃຊ້ບໍ່ເບິດດອກ ແຕ່ກໍປະຢັດໃຊ້ນະ. ທີມງານເຮົາບໍ່ມີ ກໍຊິແບ່ງກັນໃຊ້ນະ ແບບນີ້. ແນວນີ້ເປັນຫຍັງ? ໂອ້ຍ ເນາະ. ໂອ້ ຄືຊິແມ່ນເລນກ້ອງເລີຍ. ໂອ້ ຄັກອີ່ຫຼີພໍ່ແມ່ພີ່ນ້ອງ. ຄລິບນີ້ບ່າວພາງກໍຊິຖ່າຍໃຫ້ຍາວໆເລີຍ ໃຫ້ພໍ່ແມ່ພີ່ນ້ອງຕິດຕາມນຳກັນ. ມີໝວກພ້ອມ ໝວກເຂົາຕິດກ້ອງໂກໂປນະ ເວລາໄປໃສມາໃສຈັ່ງສະບາຍນະ. ບາງທີກໍຂັບລົດ ຫຼືວ່າໄປນັ້ນໄປນີ້ກໍໃສ່ໂກໂປບ່ອນນີ້ ແລ້ວກໍໃສ່ຈັ່ງສະບາຍນະ. ໂອ້ ຖືວ່າສຸດຍອດເລີຍ ມີໝວກພ້ອມ. ເອົາເບິ່ງຕໍ່ໄປອີກ ນີ້ ໂອ້ ຄວາມຝັນບ່າວພາງກໍຄືນີ້ແຫຼະພໍ່ແມ່ພີ່ນ້ອງ ໂກໂປ 13 ນີ້ ປ້າ ດີໃຈແຮງ. ເບິ່ງ ຊິແກະເບິ່ງ ໂອ້ ແກະເບິ່ງກ້ອງ. ໂອ້ ກ້ອງງາມເລີຍ ໂກໂປ 13 ຕິດຄືນ ຕິດຄືນ. ຖ້າຮຽງມາແຕ່ປ່າກ່ອນ ຈັ່ງຕັ້ງ ຕັ້ງແລ້ວກໍໃສ່ແມັມໃສ່ຫຍັງ ເບິ່ງເອົາ ຍັງໃໝ່ຢູ່. ເອົານີ້ ນີ້ ໂອ້ ດີໃຈແຮງອີ່ຫຼີພໍ່ແມ່ພີ່ນ້ອງ. ເອົາ ໄປເບິ່ງຕໍ່ໄປອີກ ວັນນີ້ມີແນວໃສ່ອີກໄດ໋ ໃສ່ໂກໂປຈັກອີ່ຫຍັງ ບ່າວພາງກໍບໍ່ຮູ້ ເພາະວ່າຕອນນີ້ຕື່ນເຕັ້ນແຮງອີ່ຫຼີ. ໄດ້ມີແບັດອີກ ແບັດນີ້ກໍແພງເດ້ ໄດ້ຍິນໃນເຮືອງວ່າເຂົາຊື້ ແບັດນີ້ຄືຊິແມ່ນເຂົາແບບ ເຂົາແຖມນຳໂກໂປພ້ອມ. ແບັດນີ້ ໂອ້ ກໍໜັກເຕີບຢູ່. ໂອ້ ຄັກໆໆໆ ແລ້ວກໍມີບ່ອນໃສ່ ມັນກໍໃສ່ໂກໂປບ່ອນນີ້ອີກ. ເອົາ ໄປເບິ່ງອີກຕໍ່ໄປ ເຄື່ອງຍັງຫຼາຍຢູ່ ຍັງບໍ່ເຄິ່ງເກັບຊ້ຳ ບ່າວພາງ ບ່າວພາງເອົາອອກຍັງບໍ່ເຄິ່ງ. ໂອ້ຍ ເວົ້າໄປເວົ້າມາ ຕື່ນເຕັ້ນ. ນີ້ ມີແພັດອີກ ນີ້ ແພັດກະໃໝ່ໆລ່າສຸດເລີຍນີ້. ນີ້ ໂອ້ ເຫັນບໍ່ ພໍ່ແມ່ພີ່ນ້ອງ? ນີ້ ບ່ອນເລັງມັນໄດ໋ ມີບ່ອນເລັງພ້ອມ. ມອດນີ້ໄດ໋ ດຽວນີ້ມອດຮູ້ແລ້ວ. ໃສ່ເບິ່ງນີ້ ໄປເບິ່ງ. ບິ່ງອີກ ໂຕນີ້ກະໂທລະສັບ ນີ້ ມີກະເປົາ ກະເປົາເຂົາໃຫ້ໃສ່ໂກໂປນະ. ໂອ້ ກະເປົານີ້ຄືວ່າ ບໍ່ທັນໃສ່ລອງເບິ່ງ ນີ້ ງາມແຮງພໍ່ແມ່ພີ່ນ້ອງ. ໄປເບິ່ງຕໍ່ໄປ ນີ້ກະເປົາ ກະເປົານີ້ຄືຊິກັນນ້ຳແຫຼະ ຂ້ອຍເບິ່ງ ກັນນ້ຳແນ່ນອນກະເປົານີ້. ຫຼາຍຢ່າງເຄື່ອງ ໂຕນີ້ກະ ນີ້ ໂອ້ ເຫັນບໍ່? ນີ້ ເວລາຫາໜໍ່ໄມ້ ຫຼື ຫານັ້ນຫານີ້ກະເອົານີ້ແຫຼະ ສ່ວນລົດເຂົາເຈົ້ານັ້ນ. ໂອ້ຍ ບໍ່ຮູ້ແລ້ວນີ້ ບໍ່ເຄີຍໄດ້. ນີ້ ໄປເບິ່ງຕໍ່ໄປອີກ. ນີ້ ບ່ອນໃສ່ໂກໂປນະ ໂຕນີ້ມັນເປັນເຂດນະ. ເອົາ ໄປເບິ່ງຕໍ່ໄປອີກ. ໂອ້ ໄຟສາຍ ພໍ່ແມ່ພີ່ນ້ອງ ໄຟສາຍກໍຫຼູອີ່ຫຼີ. ນີ້ ເຫັນບໍ່? ມີບ່ອນນີ້ພ້ອມ. ໂອ້ ສຸດຍອດອີ່ຫຼີ. ມີບ່ອນແບັດພ້ອມນີ້ ເຂົາຂຽນວ່າ 99 ນີ້ ເຫັນບໍ່? ມີສາຍພ້ອມ ມີສາຍສາກພ້ອມ ສາຍສາກກະ ສາຍສາກກະລຸ້ນຫູໃຫຍ່ເດ້. ມີບ່ອນເປີດຫຼາຍບ່ອນ ເປີດ ເອົາ ໄປເບິ່ງຕໍ່ໄປ. ຍອມຮັບວ່າຫຼາຍອີ່ຫຼີ ເຂົາຝາກມາໃຫ້ບ່າວພາງ. ໂຕນີ້ກະ ນີ້ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ອີ່ຫຍັງບ່າວພາງບໍ່ເຄີຍໃຊ້ ແລ້ວກໍບໍ່ເຄີຍໄດ້ ຫາກະໄດ້ ຫາກະໄດ້ໃຊ້ນະ ແບບນີ້ແຫຼະ. ນີ້ກ່ອນ ນີ້ເປັນຄືຊິແມ່ນໄມ້ແຫຼະນີ້ ເປັນໄມ້ເນາະ ມັນເປັນໄມ້ນະ ບ່າວພາງວ່າ ມັນມີບ່ອນສຽບພ້ອມ ສຽບປຶບ ແລ້ວກໍໃສ່ໃນເສື້ອນະ. ເອົາ ໄປເບິ່ງຕໍ່ໄປອີກ. ໂຕນີ້ ນີ້ ໃໝ່ໆ ລ່າສຸດເລີຍ. ຍັງມີອີກນະ ຍັງມີ ນີ້ກ່ອນ ຍັງມີສາຍ ນີ້ ສາຍໄມ້ນະ ສາຍສາກ ມັນມີອັນນີ້ພ້ອມ. ນີ້ ແນວຕິດກັບໄມ້ນະ ໂອ້ ນຸ່ມຄັກອີ່ຫຼີ. ຕາມບ່າວພາງເວົ້ານະ ໄມ້ນີ້ຄືຊິແພງ ເບິ່ງຕາມນ້ຳໜັກນະ ຕາມນ້ຳໜັກ ແລ້ວກໍຕາມສະພາບນະ ຄືວ່າເຄື່ອງທີ່ເຂົາເຈົ້າຝາກ ອັນນີ້ບໍ່ແມ່ນທຳມະດາເດ້. ໄປເບິ່ງຕໍ່ໄປ ຕົວນີ້ກະເຂດນະ ເຂດກ້ອງນະ ກ້ອງໂກໂປນະ ເຂດກະຫຼາຍແລ້ວນີ້ ອັນນີ້ມີບ່ອນຈັບພ້ອມ. ໂຕນີ້ຄືຊິແມ່ນເຂົາແຖມນຳໃໝ່ ໂຕປິດໂຕເປີດນະ ໂຕນີ້ມັນມີຣີໂມດເບິດນີ້ ເບິ່ງ. ໂຕນີ້ກະເປັນຂາຕັ້ງນະ ໂອ້ ຂາຕັ້ງນີ້ກະນ້ຳໜັກໄດ໋ ມີແນວເບິ່ງກ່ອນ ບ່າວພາງຍັງບໍ່ເຄີຍໃສ່ເລີຍ. ໂອ້ ນີ້ ມັນເປັນເຫຼັກເດ້ນີ້ ອໍ ຍາວອີ່ຫຼີ. ເປັນຂາຕັ້ງ ມີອັນນີ້ພ້ອມ. ເຄື່ອງທີ່ເຂົາເຈົ້າຝາກໃຫ້ບ່າວພາງ ບ່າວພາງຍັງບໍ່ເປັນໃສ່ ຂອງໃໝ່. ນີ້ນະ ໂທລະສັບ ຕົວນີ້ກະກ້ອງ ເຂົາຂຽນໄວ້ ມັນມີໂຕສະແກນໃນກ້ອງ ເຂົາສອນວິທີສາກ ແລ້ວກະວິທີໃສ່ແບັດນະ ວິທີເປີດ ວິທີປິດນະ. ເຂົາສອນທຸກຢ່າງ. ເບິ່ງຕໍ່ໄປອີກ ນີ້ ຂາຕັ້ງອີກ ໂອ້ ຂາຕັ້ງນີ້ກໍຄັກເດ້ ແລ້ວກໍນ້ຳໜັກພ້ອມ. ເຂົາເຮັດແບບໃດ? ໂອ້ ຂາຕັ້ງແບບນີ້ກໍມີ ຂາຕັ້ງກ້ອງໂກໂປຣແຫຼະ. ຕົວນີ້ຈະແມ່ນບ່ອນເຂົາໃສ່ໂກໂປຣ ຢ້ານມັນເປື້ອນ ຢ້ານຫຍັງ ບາງທີແລ່ນລົດຂັບລົດກະຢ້ານກ້ອງເປື້ອນ ກະຊິໃສ່ໄວ້ບ່ອນນີ້. ຕົວນີ້ກະມັນ ເຂົາໃສ່ກັບໂກໂປຣແຫຼະນີ້ ຫຼາຍທີ່ສຸດນະ ຜູ້ໃຫຍ່ໃຈບຸນເພິ່ນຝາກມາກະກ້ອງໂກໂປຣນີ້ແຫຼະ ກັບອຸປະກອນໂກໂປຣຫຼາຍຢ່າງອີ່ຫຼີ ຄົບເລີຍນະບ່ອນນີ້ນະ. ຕົວນີ້ນະ ທີ່ນະ ສຽງລົດໃຫຍ່ເຂົາເຈົ້າແລ່ນໄປແລ່ນມາບໍ່ພັງ ກະຊິຕໍ່ອີກ ມັນເປັນເຂດໂທລະສັບ. ຕົວນີ້ເບິ່ງກ່ອນ ໂອ້ ນີ້ ເຫັນບໍ່ ບໍ່ຮູ້ບ່ອນໃສ່ເລີຍ ຄືຊິແມ່ນບ່ອນນີ້ແຫຼະ ຕາມບ່າວພາງວ່າ ຫຼືວ່າບ່ອນນີ້ ບ່ອນນີ້ບໍ່ ໄປກໍບໍ່ຖືກແລ້ວນີ້ ບໍ່ເຄີຍໄດ້ ຄືຊິແມ່ນແບບນີ້ບໍ່? ວນີ້ ໂຕນີ້ນະ ແບັດໂກໂປນະ ແບັດນະ ຜູ້ໃຫຍ່ໃຈບຸນເພິ່ນຊື້ໃຫ້ບ່າວພາງ ກະສາມກ້ອນອີກ ພໍດີນຳໂກໂປນະ ກ້ອນໜຶ່ງ ເປັນສີ່ກ້ອນນະ. ໂກໂປກະໂກໂປ 13 ເອົາເບິ່ງອີກ ໂອ້ ນີ້ ພາວເວີແບັງ ໂອ້ ໃຫຍ່ແທ້ໃຫຍ່ວ່າເດ້ນີ້ ນີ້ ໃໝ່ໆລ່າສຸດ ໂອ້ ບໍ່ຮູ້ວັນເປີດເດ້ນີ້ ຍັງບໍ່ທັນ ໂອ້ ນີ້ ຍັງບໍ່ໄດ້ເອົາແກະຖົງຢາງ ໄວ້ບ່ອນນີ້ແຫຼະ. ໂອ້ ໜັກເດ້ ໜັກເຕີບ ແລ້ວກະມີບ່ອນຈັບພ້ອມ ພາວເວີແບັງ ເຄື່ອງກະເຕັມແລ້ວນີ້ ດຽວທາງກະຊິໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໂຕນີ້ກະໃໝ່ອີກແລ້ວ ໃໝ່ສອງແລ້ວ ເມື່ອກີ້ນີ້ກະໃໝ່ອີກ ອັນນີ້ກະໃໝ່ອີກ ເບິ່ງກ່ອນ. ໂອ້ ເບິ່ງນີ້ອີກເດ້ ໃໝ່ ລຸ້ນຕໍ່ໄປ ນີ້ກະຂາຕັ້ງອີກເດ້ ຂາຕັ້ງກະຫຼາຍອີ່ຫຼີ ມີຂາຕັ້ງເຫຼັກອີກເດ້ ມີບ່ອນຈັບພ້ອມ ຂາຕັ້ງ ຂາຕັ້ງນ້ອຍກະມີ ໃຫຍ່ກະມີ ມັກໂຕໃດກະໃສ່ໂຕນັ້ນ. ແຕ່ສຳລັບບ່າວພາງກະມັກໃສ່ຂາຕັ້ງນ້ອຍ ເວລາໄປຫາກິນກະຈັ່ງສະບາຍ ໃສ່ໃນກະເປົານະ. ຂາຕັ້ງນີ້ບ່າວພາງມັກ ລະຫວ່າງນີ້ກັບໂຕນີ້ນະ. ເບິ່ງນີ້ ຊິເບິດແລ້ວນີ້. ໂຕນີ້ກະເຄສອີກເດ້ ໂຕນີ້ກະຊອງເລີຍ ໂຕນີ້ນະ. ມີບ່ອນນີ້ອີກນີ້ ບ່ອນຫ້ອຍນີ້ ຍັງມີໂຕນີ້ອີກ. ບ່າວພາງເມື່ອຍແກະແລ້ວ ໂຕນີ້ກະເບິ່ງຕາມນີ້ແຫຼະ ເມື່ອຍ ບ່າວພາງຍັງບໍ່ຮູ້ວິທີໃຊ້ນະ. ບໍ່ໄດ້ເປີດແຟລດມາ ມີແຕ່ເອົາໂຄມແລ້ວເຮັດແຟລດນະ. ໂຕນີ້ກະພາວເວີ ພາວເວີແບັງອີກ ໂຕນີ້ ອໍ ພາວເວີສອງກ້ອນເລີຍ ໃໝ່ລ່າສຸດເລີຍ ນີ້ ມີສາຍພ້ອມ ສາກມີໄອໂຟນ ແລ້ວກະຊຳຊຸງນີ້ແຫຼະ. ນີ້ ມີໄຟພ້ອມ. ໂອ້ ຄັກອີ່ຫຼີ ພໍ່ແມ່ພີ່ນ້ອງ. ເບິ່ງກ່ອນ ຊິປິດຄືນ. ປິດແລ້ວ ພາວເວີແບັງສອງແລ້ວ. ມີໄຟສາກອີກ ອັນນີ້ກະສາຍ. ຍັງມີອັນນີ້ອີກເດ້ ໂຕນີ້ກະໜັກນະ ຈັກແມ່ນຫຍັງ ບ່າວພາງກະບໍ່ຮູ້ ເມື່ອຍແກະລະ ແກະຈັ່ງໃດກະບໍ່ເບິດນະ. ໂອ້ ຫົວໃສ່ສາກກັບໃສ່ສາກອີກໄດ໋ ນີ້ ກໍຊື້. ໂອ້ ໜັກອີ່ຫຼີນີ້ ເຂົາຂຽນໄວ້ ແລ້ວກະຍັງມີ ເບິ່ງກ່ອນ ຍັງມີສາຍອີກນີ້ ສາຍນີ້. ໂອ້ໂຫ ນີ້ ຕົວໃສ່ສາກ ກັບໃສ່ສາກ. ຈັກໜ້ອຍກ່ອນໃສ່ ເບິດແລ້ວພໍ່ແມ່ພີ່ນ້ອງ. ບໍ່ຮູ້ບ່ອນແກະເລີຍນີ້. ໂອ້ ອັນນີ້ນະ ຈັກແມ່ນຫຍັງນີ້ ບ່າວພາງບໍ່ຮູ້ເລີຍນີ້. ເບິ່ງກ່ອນ ນີ້ ໃຜຮູ້ນີ້ພໍ່ແມ່ພີ່ນ້ອງ ບ່າວພາງກະບໍ່ຮູ້ເລີຍນີ້. ຕາມບ່າວພາງເບິ່ງນະ ຢ້ານມັນມີໃບຝ້າຍນີ້ ບ່າວພາງສົງໄສໃບຝ້າຍແນ່ນອນ. ບໍ່ຮູ້ເລີຍ ເຄື່ອງຫຼາຍອີ່ຫຼີ ເບິດແລ້ວ. ດຽວບ່າວພາງຊິໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກ ເຄື່ອງທີ່ຜູ້ໃຫຍ່ໃຈບຸນເຂົາເຈົ້າຝາກມາຫຼາຍອີ່ຫຼີ ຍອມຮັບວ່າຫຼາຍ. ເຄື່ອງລວມທັງເບິດ ຜູ້ໃຫຍ່ໃຈບຸນເພິ່ນຝາກມານີ້ ປ້າ ຫຼາຍອີ່ຫຼີພໍ່ແມ່ພີ່ນ້ອງ. ນີ້ ເບິ່ງເອົານີ້ ວັນນີ້ຈົນເຕັມເລີຍນະ ເຂົາຝາກເຄື່ອງ ມີຫຍັງຫຼາຍຢ່າງນະ ວັນນີ້ນະ ຈົນບ່າວພາງອະທິບາຍບໍ່ອອກເລີຍນະ. ເບິ່ງເອົານີ້ ດີໃຈແຮງພໍ່ແມ່ພີ່ນ້ອງ. ສ່ຳນີ້ແຫຼະ ບ່າວພາງກະຊິຖ່າຍໃຫ້ອຸປະກອນໂຕບ່າວພາງ ຕອນບ່າວພາງຍັງເຮັດຄລິບນະ ອຸປະກອນເກົ່ານະ. ເບິ່ງ ບ່າວພາງຊິໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ໂຕນີ້ນະ ແພັດໂຕນີ້ນະກະຫຼາຍປີແລ້ວ. ແພັດນີ້ມັນນຳໄມ້ຮຽງກະຫຼາຍປີນະ ໄອ້ຮຽງໃສ່ ພໍດີໄອ້ຮຽງກະມາຂາຍໃຫ້ບ່າວພາງນະ. ແລ້ວກະມີນີ້ອີກ ນີ້ ກັນນ້ຳ ກັນນ້ຳກັນຝົນນີ້ ເຂົາເຈົ້າແກະ ອຸປະກອນເກົ່າແລ້ວນີ້. ໃສ່ໂກໂປວັນນີ້ກະສະບາຍ. ແລ້ວກະມີນີ້ອີກ ແບັດ ແບັດໂຕນີ້ກະເກົ່າເດ້ ແບັດນີ້ກະນຳບ່າວພາງກະຫຼາຍປີນະ ນຳບ່າວເບືອຍ ແລ້ວກະນຳໄອ້ຮຽງອີກ. ແບັດໂຕນີ້ແຫຼະ ກ້ອນໂຕນີ້ແຫຼະນີ້ ເບິ່ງນີ້ ຈົນເປື້ອນໝົດເລີຍນີ້. ນີ້ເບິ່ງ ຈົນລອກຄວາມດົນນະ ຫຼາຍປີແລ້ວນີ້ ແບັດໂຕນີ້. ແບັດໂຕນີ້ມັນເປັນແບັດໂກໂປ 10 ນະ ໂຕນີ້ນະ. ໂຕນີ້ກະເກົ່າ ເພາະວ່າຫຼາຍປີແລ້ວ ແຕ່ກະຍັງງາມຄືເກົ່ານະ. ບ່າວພາງໃສ່ປະຢັດນະ ເພາະວ່າບ່າວພາງກະບໍ່ມີນະ. ໂຕນີ້ເປັນຂາຕັ້ງ ຂາຕັ້ງໂທລະສັບ. ໂຕນີ້ກະມີແຕ່ສ່ຳນີ້ແຫຼະ ອຸປະກອນບ່າວພາງນະ. ແລ້ວກະມີພາວເວີແບັງບ່ອນນັ້ນອີກ ບ່າວພາງຊື້. ໂຕນີ້ກະຄືວ່າ ສິ່ງທີ່ບ່າວພາງຕ້ອງການກະໄດ້ເບິດແລ້ວ ພໍ່ແມ່ພີ່ນ້ອງ. ຈັ່ງໃດກະຖ້າຕິດຕາມນຳກັນ ບ່າວພາງຊິໄປລອດຫຼືບໍ່ນະ. ນີ້ ຫຍັງກະມີຄົບແລ້ວນີ້. ເຊັກເຄື່ອງກະເບິດຮຽບຮ້ອຍແລ້ວ ກະຫຼາຍຢ່າງຢູ່ ເຄື່ອງຜູ້ໃຫຍ່ໃຈບຸນເພິ່ນຝາກມາ. ເອົ້າ ບ່າວພາງກະຊິຂອບໃຈອີກເທື່ອໜຶ່ງນະ. ກໍຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະກະຍັງເປັນກຳລັງໃຈບ່າວພາງຄືເກົ່ານະ. ແລະກະຂອບໃຈທາງຜູ້ໃຫຍ່ໃຈບຸນພ້ອມ. ຂໍໃຫ້ສຸຂະພາບເຂັ້ມແຂງ ເຮັດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີພໍ່ແມ່ພີ່ນ້ອງ. ເອົ້າ ສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍ. ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈ. ຄລິບໜ້າພົບກັນໃໝ່. ບາຍບາຍ.